ຖືວ່າທັກທາຍສະບາຍດີ. ຕອນນີ້ບ່າວບົວຄຳກະມາຢາມ ແລ້ວກະມາຫຼິ້ນນຳບ່າວເພັດດາວັນ ເຈົ້າຂອງຄລິບຄົນເດີມ ແລະ ເຈົ້າຂອງຄລິບຄົນດັງເນາະ ຢູ່ທີ່ເມືອງຄົງເຊໂດນເນາະ ແລະ ມາຢາມລາວແມ່ນຢູ່ທົ່ງໄຮ່ທົ່ງນາພີ່ນ້ອງ ຟາມສົດໆ ຟາມງາມໆເນາະ. ນີ້ ສະນັ້ນແຫຼະ ບ່າວບົວຄຳກະໄດ້ມາຣີວິວເບິ່ງທຳມະຊາດເນາະ ຢູ່ຈຸດທີ່ເຮືອນຂອງລາວ ໂອ້ຍ ມີຕົ້ນໝາກກະຖິນ ມີຕົ້ນສີດາ ຕົ້ນໝາກຂຽບ ຕົ້ນໝາກມ່ວງ ມີໜອງສາງາມໆ ພີ່ນ້ອງ. ມີທຳມະຊາດສົດໆ ນີ້ ທົ່ງໄຮ່ທົ່ງນາລາວ ຈາກກັນໄປ 10 ປາຍປີ ບໍ່ໄດ້ມາເຫັນກັນເນາະ. ສະນັ້ນແຫຼະ ມາຢາມບ່າວເພັດດາວັນເພິ່ນ ເຮືອນຂອງລາວ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ເຈົ້າຂອງຄລິບຄົນດັງ. 10 ປີແລ້ວ ຈາກກັນໄປ ບໍ່ໄດ້ມາຢາມກັນ. ຢູ່ດີມີແຮງ. ສະບາຍດີ ສະບາຍດີຈ້ະ. ບໍ່ໄດ້ມາດົນ ບໍ່ໄດ້ມາດົນ. ອ້າຍເຈົ້າ ອ້າຍຢູ່ພຸ້ນບໍ່ ພຸ້ນ ມາເວົ້າລະຄືພຸ້ນ ຈັ່ງວ່າແຫຼະ ມາລອ ເຂົາບໍ່ໄປເຮືອນເນາະ ທ່ຽວແລ້ວ ຊິມານຳລາວ ພໍດີ ໄປໝໍອາກອນເດ້ ອາກອນເດ້ ພໍດີມາ ຢູ່ເດ້ ແມ່ນເນາະ ບໍ່ ອັນນີ້ພໍເນາະ. ໄປເບິ່ງເຂົາລາວລູກໃຫ້ຕົ້ນມັນກໍເລີຍບອກເຂົາວ່າ ອັນນີ້ຫຍັງ ນ້ຳໝາກມ່ອນບໍ່ ໝາກມ່ອນແດ່ ແລ້ວກະ ຈັກໝາກຫຍັງແດ່ ແລ້ວກະຜົນໃໝ່ ເຂົ້າປອກເນາະ ຫຼືວ່າເຂົ້າປອກນຳ ເຂົ້າປອກ ຄືວ່າ ໝາກມ່ອນ ເຂົ້າປອກ. ໂອ້ຍ ເອີຍ ນ້ອງປາ ນ້ອງເອີຍ ຫຼືວ່າ ຫາແບບວ່າຕາທີ່ຄັກເນາະ ທຳການເນາະ ເນາະ. ຄັກຢູ່ດອກ ເພື່ອນກໍມີນະ ມັນມີຄວາມຈິງຢູ່ ຖືວ່າຕອນນີ້ບ່າວບົວຄຳກະບໍ່ມີຫຍັງຫຼາຍ ກໍຂໍສະແດງຂໍຂອບອົກຂອບໃຈນຳສະຖານທີ່ເຮືອນເພັດດາວັນເນາະ ແລ້ວກະເປັນພາບສົດໆ ພາບງາມໆ ຈາກທຳມະຊາດເນາະ ຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ. ໄດ້ມາຢາມລາວ ກໍເປັນໂອກາດຍາມດີ.